ຫາງໝູປ່າ ກວ້າງອີ່ຫຼີມັນເຮັດ. ເບິ່ງເລືອດໄຫຼ ພໍດີບໍ່ພາຍິງນະ ຈະຖືກຫວ່າງຄໍນີ້ນະ. ສະບາຍດີຕອນເຊົ້າ ມື້ນີ້ເປັນມື້ສຸດທ້າຍທີມງານເຮົາຢູ່ປ່ານະ. ເຮົາຊິລອງເລາະແຖວໜ້າຜາ ເພາະວ່າວານນີ້ນະ ນາຍພານເພິ່ນພໍ້ຮອກໝໍນີ້ຕິດໆກັບບ່ອນ ແຕ່ຍິງບໍ່ແຕກເພິ່ນກໍໄດ້. ເພິ່ນວ່າກໍຮອກໝໍລົງຢູ່ລຸ່ມແຫຼະ. ດຽວບໍ່ພາງຊິລອງໄປເບິ່ງນະ ບາງທີມັນຢູ່ແຖວບໍ່ພາງຕໍ່ແຫຼະ. ເອົ້າ ມີແຕ່ຖ້າຕິດຕາມນຳກັນວ່າເຮົາຊິພໍ້ຫຼືບໍ່ນະ ກໍຮອກໝໍມື້ວານນີ້. ລົງມາຮອດໜ້າຜາຮຽບຮ້ອຍແລ້ວ. ໄດ້ຍິນສຽງເຮືອເຂົາເຈົ້ານະ ສອງສາມລຳ. ນ້ຳເຊ ແຖວໆນັ້ນ ເຮືອເຂົາເຈົ້າມາຂາຍປາຢູ່ແກ້ງລີນນະ. ແບບນີ້ນະ ໄຄແນ່ລົມນະ. ຕອນເຊົ້າລົມບໍ່ຄ່ອຍແຮງປານໃດ, ຖ້າວ່າ 8 9 ໂມງນີ້ ຖ້າເບິ່ງໂລດລົມ, ເບິ່ງກັງຫັນຍັງປິ່ນໄປປິ່ນມາຢູ່, ລົມໜ້າຈະແຮງແນ່ນອນ. ເອົາພາງລອງຕ່ອຍ. ຕອນເອົາພາງຂຶ້ນມາ ບໍ່ຮູ້ຈັກສຽງຫຍັງນະ ມັນແລ່ນ. ຈະແມ່ນສຽງສັດໃຫຍ່ແຫຼະ ເພາະວ່າບ່ອນບ່າວພາງຂຶ້ນທຳອິດນະບົກແຮງເດ. ພໍດີມັນແລ່ນ ມັນແລ່ນລົງຫຼຸມເລີຍ. ບໍ່ແມ່ນດອກ ຮອກໝໍແບບນີ້ ຄືຊິແມ່ນລີງ ຖ້າບໍ່ແມ່ນລີງກະພານ. ໂອ້ ພານ ທຸກຄົນ ພໍ້ພານຕິດກັບໂຕບ່າວພາງເລີຍນະ. ບ່ອນບ່າວພາງໄປນະບົກອີ່ຫຼີ ສຽງດັງ. ພໍດີບ່າວພາງຍ່າງ ມັນລຸກແລ່ນເລີຍນະ ແລ່ນລົງຫຼຸມ. ບ່າວພາງລອງຕໍ່ເບິ່ງກ່ອນ ບໍ່ຮູ້ມັນຊິເຂົ້າຫຼືບໍ່. ໜ້າຈະບໍ່ໄດ້ເຂົ້າ ເພາະວ່າມັນຕື່ນບ່າວພາງແລ້ວ. ສຽງນາແຮງເລີຍ. ມາພັກລີ້ບ່ອນຖ້ຳກ່ອນ ວ່າຊິໄປຕໍ່ ຝົນຕົກ ຢ້ານຂອງຫຼິ້ນປຽກນະ ກໍເລີຍແບບພັກກ່ອນ. ບ່ອນເຮົາພັກກໍປະມານນີ້. ໄດ້ຍິນສຽງມາກ່ອນ ເລີຍແບບເບິ່ງບໍ່ທັນຊ້ຳ ສຽງມັນ. ໄປຫາກິນຂີ້ຊ່ວຍແທ້ຂີ້ຊ່ວຍວ່າເລີຍ ພໍຜ່ານກໍບໍ່ໄດ້ຍິງ ໄດ້ຍິນສຽງ ບັດວ່າຊິໄປນຳຝົນມາກ່ອນ. ແບບນີ້ແຫຼະ ມື້ບໍ່ໝານ ຖ້າວ່າຝົນຕົກແຮງ ດຽວບ່າວພາງກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກ. ປາຂຶ້ນຫ້ວຍ 100% ເລີຍ ຖ້າວ່າຝົນຕົກແຮງ. ຖ້າວ່າຝົນຕົກບໍ່ແຮງແບບນີ້ ລຳຫ້ວຍແບບບໍ່ໃຫຍ່ນະ ປາແບບບໍ່ຂຶ້ນ ບໍ່ແລ່ນລົງແລ່ນຂຶ້ນ. ອັນນີ້ນະ ຫາງໝູປ່ານີ້ ກວ້າງອີ່ຫຼີມັນເຮັດ ຖ້າດົນແລ້ວບັດນີ້ນະ. ຍິງກະຮອກໝໍ ຕົກ ມັນແລ່ນອີກ ໂອ້ຍ ສວຍເລີຍ ຫາກິນຮອບນີ້ນະ ພໍດີບໍ່ພາກຍິງນະ ໜ້າຈະຖືກ ລະວັງຄໍນີ້ນະ ບໍ່ຕາຍ ຕົກ ໄລ່ບໍ່ທັນຊ້ຳ. ມື້ນັ້ນກໍຄືກັນ ຈົນມືບາດເພື່ອຊິໄດ້ນະ. ອັນນີ້ຖ້າວ່າເອົານ້ອງໝາໄປນຳໄດ້ ແລ້ວກໍມີໝູ່ອີກໄລ່ນຳນະ. ອັນນີ້ຍິງແລ້ວກໍຕົກ ພໍດີບໍ່ພາກແລ່ນ ແລ່ນມັນກະບົກແນ່ບ່ອນນີ້ນະ. ແຖວນີ້ບໍ່ພາກຍິງຢູ່ລຸ່ມ ມັນນອນນະ ກະຮອກໝໍມັນນອນ ພໍດີຍິງຕົກແຖວໆນີ້ເລີຍ. ບໍ່ຮູ້ມັນຂຶ້ນຕົ້ນຕົວໃດນະ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ສຸດທ້າຍບໍ່ໄດ້ຄືເກົ່າ. ນີ້ ແຄ່ນີ້ແຫຼະ ມັນເຂົ້າໄປນະ ມັນເຂົ້າໄປເບິ່ງນີ້ ພໍດີບໍ່ພາກລັດ ລັດບໍ່ຮູ້ມັນໄປທາງໃດອີກນະ. ໂອ້ ມັນບໍ່ຂຶ້ນຕົ້ນໄມ້ເລີຍ. ລະວັງນີ້ເກືອບບໍ່ພາກຈັບໄດ້ລະ. ພໍດີມັນແລ່ນເຂົ້າຮອດພີ້ ພໍດີບໍ່ພາກລັດເລີຍນະ. ໂອ້ ເຫັນເລືອດບໍ່? ບໍ່ແມ່ນບໍ່ພາກຂີ້ໂມ້ເດ້ ນີ້ເຫັນຮອດເລືອດພຸ້ນ. ນີ້ ມັນແລ່ນນີ້ບ່ອນນີ້ ນີ້ເບິ່ງເລືອດໄຫຼ. ໜ້າຈະບ່ອນນີ້ແຫຼະມັນຕົກ. ເລືອດຮອດ ເລືອດຢູ່ບ່ອນນີ້ພ້ອມ. ມັນກິນໝາກນີ້ຈັກໝາກຫຍັງ ມັນກິນແລ້ວມັນນອນນະ ເພາະວ່າຝົນຕົກມັນນອນ. ບໍ່ພາກຕໍ່ກໍບໍ່ຮ້ອງ ມັນບໍ່ເຂົ້າເລີຍ. ພໍດີບໍ່ພາກເຫັນນະ ມັນນອນ ພໍດີຍິງໃສ່ຫົວ ໜ້າຈະຖືກຄໍນະ. ພໍດີຕົກ ຕົກແຖວນີ້ຕົກ ສຸດທ້າຍກໍບໍ່ໄດ້ເລີຍ. ນີ້ ແບບນີ້ແຫຼະ ມື້ບໍ່ໝານ. ອັນນີ້ເຮົາພໍສ່ຳນີ້ ຖ້າວ່າເຮົາພໍສັດໃຫຍ່ ມື້ບໍ່ໝານກໍບໍ່ໄດ້ຄືເກົ່ານະ. ພໍພານບໍ່ໄດ້ຍິງ ພໍກະຮອກໝໍໄດ້ຍິງບໍ່ຕາຍອີກ. ເມື່ອຍ ຍິງນີ້ບໍ່ແມ່ນວ່າລູກກັດນ້ອຍນະ ຍິງນີ້ລູກສູນໃຫຍ່ສຸດເລີຍ ແຕ່ກະບໍ່ຕາຍ ເພາະວ່າບໍ່ຖືກຄັກນະ ເຫັນແຕ່ຫາງແລ້ວກະຫົວນະ ສ່ວນກະໂຕມັນບໍ່ເຫັນ ງ່າໄມ້ບັງນະ. ພໍດີບໍ່ພາກຍິງໃສ່ຄໍນະ ໃສ່ຄໍຂຶ້ນຫົວ ພໍດີຍິງຕົກປຸບ ບໍ່ພາກວ່າຊິໄປເກັບ ມັນກໍແລ່ນເລີຍ. ສັດອັນນີ້ນະ ຕາຍນະດົນອີ່ຫຼີ. ມື້ນັ້ນຄືກັນ ມື້ນັ້ນຂະໜາດຖືກນີ້ ເກືອບຊິຊອດນີ້ ແຕ່ກະຍັງແລ່ນຄືເກົ່າ ເພື່ອຊິໄດ້ນີ້. ໂອ້ ຍອມຮັບວ່າສັດນີ້ບໍ່ແມ່ນທຳມະດາເລີຍ. ໄອ້ຮຽງຍິງມື້ວານນີ້ນະ ກະຮອກໝໍໂຕນ້ອຍ 3-4 ບາດລະວ່າ ໂຕນ້ອຍນະ ລາວຊ້ຳເອົາ. ອັນນີ້ນະ ວ່າຊິຍັດກະຍັດບໍ່ທັນຊ້ຳ ມັນຕົກແລ້ວ ວ່າຊິແລ່ນຈັບ ສຸດທ້າຍບໍ່ໄດ້. ເອົ້າ ຖ້າວ່າອາຫານເຮົາກະທາງໜ້າເຫັນອີກ ຖ້າບໍ່ແມ່ນອາຫານເຮົາກະພໍກັນທີ່ພັກເລີຍ. ຮອດທີ່ພັກຮຽບຮ້ອຍແລ້ວ. ກິນເຂົ້າກ່ອນ. ທີມງານເຮົາໄດ້ກະຮອກນະ ໄດ້ກະຮອກສອງໂຕ. ນາຍພານເພິ່ນໄດ້ ເພິ່ນໄປແຕ່ເຊົ້າອີ່ຫຼີ. ມື້ນີ້ວ່າຊິລຸກແຕ່ເຊົ້າ ເມື່ອຍອີ່ຫຼີ. ຄືນນີ້ກໍຝົນຕົກ ນອນບໍ່ຢາກຄັກປານໃດ. ເບິ່ງເພິ່ນກິນເຂົ້າ ກິນເຂົ້າປະລາວດຸຍ. ນາຍພານກໍມາ ໝານຢູ່ບໍ່ນາຍພານ? ໝານ ໝານບໍ່? ໝານເຈົ້າ ບໍ່ໄດ້ເລີຍ. ໝານເຈົ້າ. ແນວໃດຮຽງ? ສະບາຍດີ ໄດ້ນົກສອງໂຕ. ໄດ້ຂອງຝາກຢູ່ເນາະ. ພໍໄດ້ໃຫ້ເມຍລົກຄົນ. ອັນນີ້ ເຕົານະ ເຢີ ແກງກະຮອກ. ນາຍພານສອງຄົນ. ອັນນີ້ຄືຊິແມ່ນນາຍພານໃຫຍ່ເນາະ. ບໍ່ໄດ້ຫຍັງເລີຍນະ. ເອີ້ນມື້ວານນີ້ບັດບໍ່ຕອບອີກເດ້ ຈັກໄປໃສ. ເນາະ ມາກິນເຂົ້ານຳກັນ. ກິນເຂົ້າແລ້ວກໍຊິເດີນທາງເລີຍ. ນອນບ່ອນນີ້ບໍ່ໄດ້ ບໍ່ໄດ້ ບໍ່ໝານ ບໍ່ໝານ ບໍ່ເລາະຂີ້ຕົວະວ່າໄປຫຼືບໍ່ໄປ ບໍ່ເລາະກໍໄດ້. ສຸດທ້າຍບໍ່ໄປ ຢ້ານເມຍ ລາວວ່າ. ແບບນີ້ແຫຼະ ຫາກິນ. ຢ້ານຫຍັງ ເມຍກິນເຫຼົ້າສອງຈອກຕີໂລດ. ເດືອນ 5 ເອົາກ່ອນ ເດືອນ 3 ເດືອນ 2 ເດືອນ 2. ຝົນມາແລ້ວ. ອດບ້ານແກ້ງລີນຮຽບຮ້ອຍແລ້ວ. ເດີນທາງນະເກືອບບໍ່ລອດ ລົມແຮງ ແລ້ວກໍເຮືອນ້ອຍ. ນາຍພານໃຫຍ່ນະ ເພິ່ນເມືອຕຳຫຼັງ ບໍ່ຮູ້ລອດຫຼືບໍ່ນະ. ຂະໜາດເຮືອບ່າວພາງໃຫຍ່ ແຕ່ກໍຍັງບໍ່ລອດ. ເພິ່ນນະ ເພິ່ນຢາມມອງກ່ອນ ເພິ່ນຢາມມອງ ເພິ່ນວ່າຊິໄປເບິ່ງໂຕແມ່ນບ່ອນອື່ນອີກ. ເພິ່ນບໍ່ເມືອມື້ນີ້ ຫາບ່ອນໃໝ່ ບ່ອນນັ້ນບໍ່ໄດ້ແລ້ວວ່າ. ແບບນີ້ແຫຼະພໍ່ແມ່ພີ່ນ້ອງເອີຍ ຫາຢູ່ຫາກິນ ມື້ໄດ້ ມື້ບໍ່ໄດ້. ມື້ນີ້ນະ ກະໄດ້ຍິງຢູ່ ແຕ່ກະມື້ບໍ່ໝານ ເປັນແບບນີ້ແຫຼະ. ຂະໜາດຕົກເລືອດເຕັມຢູ່ກະບໍ່ໄດ້. ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ໂອກາດໜ້າພົບກັນໃໝ່. ບາຍບາຍ.